ບາຍນີ້ເນາະພີ່ນ້ອງເຮົາ ຢູ່ພາບເຈົ້າຊ່າງຊາຍເນາະ. ສຳລັບວານນີ້ເນາະ ທີ່ວ່າໄດ້ໄປເທພື້ນຫ້ອງນ້ຳຢູ່ກະລາເນາະ ຢູ່ດິນເຮົາເນາະ ກະໄດ້ສຳເລັດລະ ສຳລັບງານເທພື້ນເນາະ. ມື້ນີ້ກະໄດ້ມາເຮັດລົດໄຖເຮົາເນາະ ລົດໄຖ 4x4 ເຮົານີ້ເນາະ. ກະວ່າມື້ນີ້ວ່າຢາກຕິດຕັ້ງຕົວເກຍໂຟວິນເນາະ ໃຫ້ມັນແລ້ວ ໃຫ້ມັນສຳເລັດສຳລັບມື້ນີ້ເນາະ. ດຽວເຮົາໄປຕິດຕາມນຳກັນເນາະ ວ່າເຮົາຊິໃຊ້ອາໄຫຼ່ຕົວໃດແດ່ໃນການຕິດຕັ້ງເນາະ ເຮົາຊິເຮັດແນວໃດແດ່. ສຳລັບເກຍສະໂລເຮົາເນາະ ນີ້ກະເຮົາຊິເຈາະຮູແຜ່ນຕົວນີ້ເນາະ ເພື່ອໄປຈັບຕົວໜ່ວຍເກຍສະໂລເຮົາເນາະ ເພື່ອເອົາໜ່ວຍເກຍສະໂລມາຈັບໃສ່ຈັ່ງຊີ້ເນາະ. ແລ້ວຕົວນີ້ກະຈອດຕິດກັບໂຄງລົດເລີຍ ຕົວນີ້ຈອດຕິດກັບໂຄງລົດເລີຍ. ນີ້ເກຍສະໂລເຮົາກະປະໄວ້ນີ້ລໍຖ້າແລ້ວເນາະ ວ່າເຮົາໄດ້ເຮັດໂຕເຟືອງຕົວນັ້ນລະ ໜ້າແປ້ນເຟືອງຕໍ່ເກຍສະໂລລະ. ຍັງແຕ່ໂຕເກຍສະໂລນີ້ເນາະ ເຮົາຕ້ອງຫາຈຸດຕິດຕັ້ງໃຫ້ມັນເນາະ. ມື້ນີ້ເຮົາກະໜ້າຊິຕິດຕັ້ງສຳເລັດຢູ່ດອກ ເພາະວ່າມື້ນີ້ຝົນຕົກແຕ່ກາງຄືນເນາະ ບໍ່ໄດ້ ແລະກາງເວັນນີ້ເປັນຟ້າແຈ້ງຢູ່ ກາງຄືນບໍ່ໄດ້ ກາງເວັນບໍ່ໜ້າຊິຕົກເນາະ. ຄືວານນີ້ຝົນຕົກກາງເວັນເນາະ ວານນີ້ເນາະ. ເຮົາຊິໃສ່ປະມານນີ້ເນາະ ໃຫ້ມັນຈັບແຕ່ນັອດສອງໂຕກໍພໍລະ ກໍພຽງພໍລະ ເພາະວ່າອີກດ້ານໜຶ່ງມັນກໍຄຶງໃສ່ກັບອັນນ່າ ເຟືອງໜ້າແປ້ນກັກດັງຫັ້ນເນາະ. ນີ້ເນາະ ກໍວ່າຄິດວ່າຊິຈັບເຮັດຈັ່ງຊີ້ເນາະ ພີ່ນ້ອງເຮົາກໍຕິດຕາມນຳກັນເນາະ. ຫຼາຍຄົນກໍຖາມເຂົ້າມາຫຼາຍເນາະ ເລື່ອງເກຍສະໂລນີ້ເນາະ ວ່າມັນ ອັນນ່າ ລອບມັນຊິໄດ້ກັນບໍ່ ຊິຕົງກັນບໍ່ກັບລໍ້ໜ້າລໍ້ຫຼັງເນາະ. ດຽວເຮົາຕິດຕາມນຳກັນເນາະ ຕິດຕາມກັນວ່າ ແລ້ວເຮົາຕ້ອງໄດ້ລອງເນາະ ບໍ່ລອງບໍ່ຮູ້ເນາະ. ສຳລັບມັນເປັນງານ DIY ເຂົາເອີ້ນງານ DIY ງານດັດແປງດັດແກ້ ມັນຕ້ອງໄດ້ລອງທຸກຢ່າງແຫຼະເນາະ ພີ່ນ້ອງເນາະ. ຄັນບໍ່ລອງເຮົາກໍບໍ່ຮູ້ວ່າຕົວໃດຊິໃຊ້ໄດ້ແດ່ ຫຼືວ່າຊິດັດແກ້ໄປໃນທິດທາງໃດເນາະ. ສຳລັບໂຟວິນກໍເປັນຄັນແລກເນາະ ທີ່ຊ່າງຊາຍລອງເຮັດເບິ່ງ ເພາະວ່າມີພີ່ນ້ອງເຮົາທີ່ວ່າເຮັດໃຊ້ໄປກ່ອນເນາະ ໃຊ້ໄປກ່ອນ ເພິ່ນວ່າ ໂອ້ ໃຊ້ດີແຮງວ່າຊັ້ນເດ ແຮງຂຶ້ນໃນການໄຖ ສະຖຽນຂຶ້ນ ເພາະວ່າມັນ ໃນເມື່ອກ່ອນເຮົາໄຖຕີນລໍ້ຫຼັງເນາະ ກະໄຖໂອເຄຢູ່ ແລ້ວບັດນີ້ມາໃສ່ຕີນໜ້າຂັບນຳເນາະ ແຮງໄຖແຮງສະຖຽນຂຶ້ນ ບໍ່ມີການຟຣີ ບໍ່ມີການເປເນາະ ຕາມເພິ່ນວ່າ. ເຮົາກໍຕ້ອງໄດ້ລອງຄືເພິ່ນອີກ. ພີ່ນ້ອງເຮົາກໍຕິດຕາມນຳກັນເນາະ ໃຫ້ກຳລັງໃຈຊ່າງຊາຍໄວ້ນຳກັນເນາະ. ໃນຊ່ວງເຊົ້າກໍຊິໄດ້ລົງມືເຮັດໃນສ່ວນໂຕຈັບຍຶດເນາະ ຂອງເກຍໂຟວິນເນາະ. ດຽວຕິດຕາມນຳກັນເນາະ. ສຳລັບງານຕິດຕັ້ງເກຍໂຟວິນເຮົາເນາະ ຕອນນີ້ກະໄດ້ຕິດຕັ້ງສຳເລັດລະ ໃນສ່ວນຂອງເກຍໂຟວິນ ແລ້ວກະກັກດັງເນາະ. ນີ້ກໍເປັນຮູບແບບຄ່າວໆ ທີ່ວ່າເຮົາໄດ້ຕິດຕັ້ງໃສ່. ຊ່າງຊາຍໄດ້ລອງຕໍ່ສາຍໃສ່ ແລະ ລອງໂຍກເບິ່ງເນາະ ໂຕເກຍໂຟວິນເນາະ. ການທຳງານກໍຖືວ່າເປັນອິດສະຫຼະ. ເວລາເຮົາຊິໃສ່ເກຍໂຟວິນ ກໍແມ່ນເຮົາຊິໄປໂຍກຢູ່ຄັນໂຍກເອົາເນາະ ໂຍກຢູ່ຄັນໂຍກ. ເວລາເຮົາຊິຂັບສອງ ເຮົາກໍໄປໂຍກປົດເກຍໂຟວິນເນາະ ໃຫ້ມັນຂັບແຕ່ສອງລໍ້ເນາະ. ດຽວຊ່າງຊາຍກໍຊິລອງໝູນໃຫ້ເບິ່ງເນາະ ໝູນໃຫ້ພີ່ນ້ອງເຮົາເບິ່ງວ່າ ຕອນມັນຂັບສອງ ມັນກໍຊິໝູນແຕ່ເພົາຫຼັງເນາະ. ນີ້ກໍລອງໝູນໃຫ້ເບິ່ງເນາະ ນີ້ມັນກໍໝູນແຕ່ ຊ່າງຊາຍໝູນໂມເລກໍໝູນແຕ່ໂປ່ງຫຼັງເນາະ ໂປ່ງທີ່ເຮົາໃຊ້ຂັບເຄື່ອນໂປ່ງໜ້າເນາະ. ແຕ່ໂຕຕັດຕໍ່ເປັນໂຕເກຍໂຟວິນເຮົາເນາະ ເປັນໂຕຕັດຕໍ່ກຳລັງສຳລັບລະຫວ່າງໂປ່ງໜ້າກັບໂປ່ງຫຼັງເນາະ. ທີ່ພີ່ນ້ອງເຮົາຖາມກັນເຂົ້າມາວ່າໃສ່ເກຍສະໂລລອບມັນຊິບໍ່ຕົງກັນບໍ່? ຄືສຳລັບເກຍໂຟວິນໂຕນີ້ເນາະ ເປັນເກຍທີ່ວ່າມັນ 1 ຕໍ່ 1 ເນາະ ບໍ່ແມ່ນເກຍທີ່ວ່າມັນທົດລອບກັນເນາະ ມັນເປັນເກຍ 1 ຕໍ່ 1 ເນາະ ທີ່ຊ່າງຊາຍເອົາມາໃສ່ນີ້ ບໍ່ແມ່ນເກຍທົດລອບກັນເດີພີ່ນ້ອງເດີ. ກໍຖືວ່າບໍ່ມີບັນຫາຫຍັງເນາະ ໃນສ່ວນຂອງລອບຂອງລໍ້ໜ້າ ແລະ ລໍ້ຫຼັງເນາະ ຖືວ່າບໍ່ຝືນກັນເນາະ. ຄັນຊິຝືນກັນກໍແມ່ນເຮົາໄລ່ລອບຂອງສະເຕີບໍ່ຖືກພຸ້ນເນາະ ລອບຂອງໂສ້ສະເຕີບໍ່ຖືກພຸ້ນ ມັນຈະຝືນກັນຢູ່ບ່ອນນັ້ນເນາະ. ໃນສ່ວນຂອງເກຍໂຟວິນລະແມ່ນບໍ່ກ່ຽວເນາະ ບໍ່ກ່ຽວກັບລອບຂອງຖານລໍ້ຕ່າງໆເນາະ. ສ່ວນກັກດັງເຮົາກະຊ່າງຊາຍໄດ້ມາເປັນກັກດັງອ່າວໃຫຍ່ນີ້ເນາະ ກໍເລີຍໃສ່ໂຕໃຫຍ່ ກໍບໍ່ຢາກສົມສ່ວນກັບເກຍໂຟວິນເຮົາປານໃດເນາະ ເກຍໂຟວິນເຮົາມັນນ້ອຍເນາະ. ຊ່າງຊາຍກໍຄ້ຳກະລິກຂຶ້ນ ກໍລອງໝູນເບິ່ງລະ. ນີ້ກໍໝູນໃຫ້ພີ່ນ້ອງເຮົາເບິ່ງນຳກັນເນາະ ວ່າມັນທຳງານກັນແນວໃດ. ຕິດຕາມນຳກັນເນາະ ໂຟວິນຄັນນີ້. ພີ່ນ້ອງເຮົາທີ່ສົນໃຈເນາະ ເກຍໂຟວິນກະຕິດຕໍ່ມາເນາະ ຕິດຕໍ່ຫາຊ່າງຊາຍເນາະ ເພື່ອວ່າຢາກເອົາໄປເຮັດເອງເນາະ ພີ່ນ້ອງເຮົາທີ່ເຮັດເອງ ຢາກເອົາໄປລອງເບິ່ງເນາະ. ຊ່າງຊາຍຊິບໍ່ໄດ້ໃຊ້ນັອດເນາະ ນັອດເປັນສະຫຼັກຂັດເນາະ ໃນການຂັບເຄື່ອນສີ່ລໍ້ເນາະ. ຊ່າງຊາຍຊິໃຊ້ເປັນເກຍໂຟວິນເອົາ. ພີ່ນ້ອງເຮົາທີ່ກຳລັງເຮັດກະ ຖ້າຢາກເຮັດປະຢັດງົບກະໃຊ້ເປັນນັອດສະຫຼັກເນາະ ຂັດເອົາກະໄດ້ເນາະ ບໍ່ຕ້ອງມາໃສ່ເປັນເກຍໂຟວິນຄືຊ່າງຊາຍກະໄດ້. ສຳລັບມື້ນີ້ອາກາດກະເປັນຟ້າຄຶ້ມໆເນາະ ຟ້າມືດ ເບິ່ງຄືຝົນຊິຕົກນີ້ລະ ຄ້າຍແລງມາເລີຍກະໄດ້. ດຽວກະຊິໄດ້ເດີນລະບົບໃນສ່ວນອື່ນແລ້ວ ເພາະວ່າສ່ວນຂອງກັກດັງ ແລ້ວກະເກຍໂຟວິນເຮົາກະຖືວ່າລຽບຮ້ອຍແລ້ວ ຜ່ານລະ. ກະຊິໄດ້ເດີນລະບົບສ່ວນອື່ນ ຊິໄດ້ເຮັດລະບົບເບກຄາດຕໍ່ເນາະ ບັດນີ້ເນາະ. ຫຼັງຈາກເບກຄາດແລ້ວ ແລ້ວກະຈັ່ງຊິເດີນໃນພວກເກຍເນາະ ເຮັດຄັນເກຍເນາະ. ງານມື້ນີ້ກະຊິປະມານນີ້. ມັນເປັນງານ ເຂົາເອີ້ນງານແຕ່ງເນາະ ງານແຕ່ງກະຢາກອ້າວຊ້າແດ່ ອ້າວຊ້າ ແລ້ວກະໄດ້ເຮັດແບບບາງເທື່ອເຮົາເຮັດໄປແລ້ວມັນຜິດເນາະ ຜິດກະໄດ້ເອົາອອກມາແກ້ມາເຮັດໃໝ່ເນາະ ມັນກະຖືວ່າວຽກເບິ່ງຄືວ່າເດີນໄປໜ້ອຍດຽວເນາະ. ສຳລັບງານຕິດຕັ້ງເກຍໂຟວິນເຮົາເນາະ ແລ້ວກະກັກດັງນີ້ກະຖືວ່າຫຼາຍມື້ແລ້ວເນາະ ທີ່ວ່າຊ່າງຊາຍເຮັດມານີ້ກະໄດ້ຫຼາຍມື້ເຕີບແລ້ວ ແຕ່ວ່າກະມາແລ້ວຢູ່ມື້ນີ້ເນາະ ມື້ນີ້ກະເປັນມື້ວັນພຸດເນາະ ວັນພຸດ ມາແລ້ວຢູ່ມື້ນີ້. ກໍຝາກພີ່ນ້ອງເຮົາຕິດຕາມນຳກັນເນາະ ໂຟວິນຄັນນີ້ເຮົາຕິດຕາມເບິ່ງເກຍໂຟວິນເຮົາມັນຊິໃຊ້ງານດີບໍ່ ໃຊ້ທົນບໍ່ ພີ່ນ້ອງເຮົາກໍຖາມກັນເຂົ້າມາຫຼາຍວ່າມັນຊິໃຊ້ທົນບໍ່ ຊິໄຫວບໍ່ກັບໂຄງເກຍເດີນຕາມເຮົາເນາະ. ທຸກຢ່າງກໍຕ້ອງໄດ້ລອງເບິ່ງເນາະ ຊ່າງຊາຍກໍຍອມລົງທຶນເນາະ ລົງທຶນລອງເບິ່ງ ຍ້ອນໃຈມັກຮັກແລ້ວເນາະ ເຮົາຈັ່ງຢາກລອງເນາະ ຊື້ມາລອງເຮັດໃສ່ເລີຍເນາະ. ບໍ່ໄດ້ລັງເລອີກ. ກໍຊິປະມານນີ້ເນາະ ໃນສ່ວນຂອງໂຟວິນເຮົາ. ຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ ເປັນກຳລັງໃຈໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.